ສູນຄະນິດຄິດໄວ ສະມາດແມັດ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 7 ເພື່ອໃຫ້ເຍົາວະຊົນລາວໄດ້ມີເວທີໃນການຫາປະສົບການ ແລະ ໂອກາດໃນການສະແດງອອກຄວາມສາມາດທາງດ້ານຄະນິດສາດ ແລະ ມີທັກສະການຄິດຄຳນວນເລກ. ພິທີໄດ້ຈັດຂຶ້ນໃນວັນທີ 27 ຕຸລາ 2024 ຢູ່ທີ່ສະຖາບັນລັດຕະນະບໍລິຫານທຸລະກິດ. ໃນພິທີ, ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ ແລະ ສະມາດແມັດ ໄດ້ກ່າວວ່າ ການແຂ່ງຂັນໃນຄັ້ງນີ້ເປັນການສົ່ງເສີມໃຫ້ເຍົາວະຊົນລາວມີຄວາມສົນໃຈ ແລະ ເຫັນເຖິງຄວາມສຳຄັນຂອງຄະນິດສາດ, ທັງເປັນການວັດໄອຄິວຂອງສະໝອງນ້ອງໆນັກຮຽນ ໃຫ້ມີການພັດທະນາທັກສະ, ຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບສາກົນ ແລະ ໃຫ້ເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ, ເຊິ່ງໄດ້ຮັບການສະໜັບສະໜູນຈາກກອກນ້ຳກາແລັສ, ຜະລິດຕະພັນນົມຖົ່ວເຫຼືອງດີໜ້າລົດດັ້ງເດີມ, ຜະລິດຕະພັນນົມຖົ່ວເຫຼືອງແທ້, ບໍລິສັດລາວໂທລະຄົມ, ບໍລິສັດທີພາສ, ບໍລິສັດພູເບ້ຍໄມນິງ, ທະນາຄານເອັດທີແບັງ, ທະນາຄານການຄ້າຕ່າງປະເທດລາວ, ເຮືອນຮຽນຮູ້ຮ່ວມສຳລັບເດັກດອນນູນ ແລະ ສະຖາບັນລັດຕະນະບໍລິຫານທຸລະກິດ. ສຳລັບການແຂ່ງຂັນມີນັກຮຽນເຂົ້າຮ່ວມຈາກທົ່ວປະເທດຈຳນວນ 169 ຄົນ, ໂດຍແບ່ງອອກເປັນສາມລະດັບຄື ລະດັບ A ມີອາຍຸ 5 ຫາ 7 ປີ, ລະດັບ B ມີອາຍຸ 7 ຫາ 10 ປີ ແລະ ລະດັບ C ມີອາຍຸ 10 ຫາ 15 ປີ. ເຊິ່ງທຸກລະດັບການແຂ່ງຂັນແມ່ນເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ, ມີສີ່ຊັ້ນສອງຫຼັກ ຈຳນວນ 100 ຂໍ້, ໃຊ້ເວລາ 15 ນາທີສຳລັບລະດັບ A, ສ່ວນລະດັບ B ແລະ C ແມ່ນໃຊ້ເວລາ 10 ນາທີ ແລະ ທຸກລະດັບແມ່ນບອກຄຳປາກເປົ່າຕາມໂຈດບວກ ແລະ ລົບ, ມີສີ່ຊັ້ນສອງຫຼັກ ຈຳນວນ 50 ຂໍ້ ແລ້ວຄັດເອົາຜູ້ທີ່ມີຄະແນນສູງສຸດ 1 ຫາ 3 ຄື ຜູ້ຊະນະເລີດທີ 1 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 6 ເດືອນ ເປັນມູນຄ່າ 3 ລ້ານກີບ, ນົມດີໜ້າສອງແກັດ, ຊະນະເລີດທີ 2 ໄດ້ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 3 ເດືອນ ເປັນມູນຄ່າ 1 ລ້ານ 5 ແສນກີບ ແລະ ນົມດີໜ້າໜຶ່ງແກັດ, ສ່ວນຊະນະເລີດທີ 3 ຮັບຂັນລາງວັນ ແລະ ທຶນຮຽນສະມາດແມັດ 1 ເດືອນ ເປັນມູນຄ່າ 5 ແສນກີບ ແລະ ນົມດີໜ້າໜຶ່ງແກັດ. ພິເສດ, ນ້ອງທີ່ຊະນະເລີດທີ 1 ທີ 2 ແລະ ທີ 3 ຍັງໄດ້ຮັບທຶນຮຽນຟຣີ 1 ເດືອນ ຂອງເຮືອນຮຽນຮູ້ຮ່ວມສຳລັບເດັກດອນນູນອີກດ້ວຍ, ລວມລາງວັນທັງໝົດ 24 ລ້ານກີບ ແລະ ຜູ້ເຂົ້າແຂ່ງຂັນທຸກຄົນແມ່ນໄດ້ຮັບຫຼຽນລາງວັນຊົມເຊີຍ. ຜ່ານການແຂ່ງຂັນ, ຜົນຂອງລະດັບ A ຊະນະເລີດທີ 1 ແມ່ນນາງ ນະມົນ ແກ້ວນະຄອນ ໄດ້ 138 ຄະແນນ ໃນຄະແນນທັງໝົດ 150 ຄະແນນ, ອັນດັບທີ 2 ແມ່ນນາງ ຍິ່ງລັກ ພິຈິດ ໄດ້ 136 ຄະແນນ ແລະ ອັນດັບທີ 3 ແມ່ນທ້າວ ພິລະພັດ ພອນສຳເລັດ ໄດ້ 121 ຄະແນນ. ມອບຂັນລາງວັນໂດຍທ່ານ ພົງສິລິ ທອງແຖມ ນະ ອະຍຸດທະຍາ ຕາງໜ້າບໍລິສັດເຈບີ ຂາອອກຂາເຂົ້າຈຳກັດ. ລະດັບ B ຊະນະເລີດທີ 1 ແມ່ນທ້າວ ເພັງລີ ຈິດສະຍາ ໄດ້ 145 ຄະແນນ, ອັນດັບທີ 2 ແມ່ນນາງ ພອນວິໄລ ພານີວົງ, ອັນດັບທີ 3 ແມ່ນທ້າວ ກຽດຕິຄຸນ ວິໄລວັນ ໄດ້ 139 ຄະແນນ. ມອບຂັນລາງວັນໂດຍທ່ານ ທະວັດໄຊ ແພແສງອຽນ ຜູ້ອຳນວຍການໃຫຍ່ເອັດທີແບັງ. ສ່ວນລະດັບ C ຊະນະເລີດທີ 1 ແມ່ນທ້າວ ໂຊກນຳເຮັງ ສີໄສແກ້ວ ໄດ້ 144 ຄະແນນ, ອັນດັບທີ 2 ແມ່ນນາງ ສິລິປັນຍາ ສັກດາວົງ ໄດ້ 144 ຄະແນນ ແລະ ອັນດັບທີ 3 ແມ່ນນາງ ດາວພະສຸກ ເມືອງວົງ ໄດ້ 134 ຄະແນນ. ມອບລາງວັນໂດຍທ່ານອາຈານ ອຳພອນ ບົວພະຈັນໄຊ ຮອງອຳນວຍການສະຖາບັນລັດຕະນະບໍລິຫານທຸລະກິດ.